ສະບາຍດີພີ່ນ້ອງປ້ອງປາຍສູ່ຄູ່ສູ່ຄົນ. ມາເບິ່ງການສ້າງເຮືອນຈານສີລອງອີກແລ້ວນີ້. ຫົວໜ້າວົງນຳທີມງານມາ ມາແຕ່ໃສ? ມາແຕ່ທາງວັງເມົາ. ໂອ້ ມີແຕ່ຊ່າງເກົ່າເນາະ ຊ່າງລຸ້ນໃຫຍ່. ເປັນມື້ທີເທົ່າໃດແລ້ວຄູໃຫຍ່ນີ້? ມື້ທີສອງບໍ່? ຕອນທີສອງ ຕອນທີສອງ ແມ່ນມື້ທີສອງ ສອງ ຕອນທີສອງບໍ່? ຕອນທີສອງແຫຼະ. ທຳອິດເຮັດຫຍັງ? ຕອນທີສອງ ຕັ້ງເສົາ ຕັ້ງເສົາ. ຕົວນີ້ຂັ້ນຕອນຫຍັງຕົວນີ້? ຂັ້ນຕອນເທຄານ. ຕັ້ງເສົາ ເທຄານ ຕັ້ງເສົາຕອນທີສອງ ຕອນທີສາມ ກໍ່ແອວຫັ້ນເດ້. ເອີ ກໍ່ຝາຊາວອີກ ຕອນທີ ຝາຊາວນະ. ເອີ ຕອນທີສອງກໍ່ຝາຊາວ ຕອນທີສາມນີ້ ເທຄານ ເທຄານບັດ ເພິ່ນຈານສີລອງ ຈານສີລອງ. ນຳພາໂດຍ ໃຜຊິບໍ່ຢາກເປັນພະນັກງານພີ່ນ້ອງເອີຍ. ນີ້ເຮືອນຫຼັງໃໝ່ ເຮືອນພະນັກງານ ເຮືອນພະນັກງານ. ຊ່ວຍເຫຼືອພະນັກງານ ເຮືອນນີ້ ເຮືອນເຮັດໜ້າຫວ່ານບໍ່ ອບຕ? ໜ້າຫວ່ານເຮືອນ. ຍັງຍ້ອນຍຸກຄືສະໄໝແຕ່ກີ້ນະ ແບບເຕົ້າໂຮມຄວາມສາມັກຄີກັນອີກ. ເປັນຈັ່ງໃດ ເຮັດໃຫ້ມີຄວາມສາມັກຄີ ນັດໝາຍກັນ. ໃຄລະບໍ່ ເຂົາບໍ່ໃຫ້ຊຸເຈົ້າໄປເຮັດເຮືອນ ເຮັດກິນເປັດກິນໄກ່ເດ້ພີ່ນ້ອງເອີຍ. ພະນັກງານເຮັດກໍໄປເຮັດເຮືອນວັດພະແນພຸ້ນແຫຼະປີນະ. ເຮັດຫຼັງນີ້ແລ້ວນີ້ໄປເຮັດຢູ່ດົງນາຂາມອີກຫຼັງໜຶ່ງ ຢູ່ດົງນາຂາມອີກຫຼັງໜຶ່ງ. ເອີ ເບິ່ງຫຼັງນີ້ກ່ອນ ຜ່ານບໍ່ ໄປເຮັດຕ່າງເມືອງອີກ. ເຮັດຢູ່ບ້ານ ໃກ້ບ້ານສາວພອນພຸ້ນບໍ່? ມາແລ້ວກໍຕອກເລັກເລີຍ. ເອົາ ມາເນາະ ຂ້າງນີ້. ຕອນນີ້ກຳລັງເຂົ້າແບບ ນັ້ນແຫຼະ ຖ່າຍທຳໄດ້ຢູ່ບໍ່? ຖ່າຍທຳ ເຂົ້າແບບໄມ້ກົງພາ. ໄມ້ນຳເຈົ້າຫັ້ນ ໄມ້ຂະຍຸງບໍ່? ໄມ້ແມ່ແຫ້ງ ຊິວ່າໄມ້ຫຍັງເນາະ? ເອີ ໄມ້ແມ່ແຫ້ງນະ ໄມ້ຊ່ວຍເຫຼືອ. ເບື້ອງນີ້ຢາກເຮັດຍາກເນາະ. ຈັບ ເພາະວ່າ ເບື້ອງນີ້ມັນຖືກແດດ ຍາກຈັກໜ່ອຍ. ຕໍ່ກ່ອນ. ອໍ ໂທ້ ໃຊ້ຄວາມແຮງ ລະວັງ ລະວັງ ໂປກ ໂປກ. ຕຳງອມມັນລົງເອງເນາະ ຖືກຢາກອີກແລ້ວ. ບາດໜຶ່ງພໍ. ເຂົາລົງເຟສອີກແລ້ວບໍ່? ລົງເຟສອີກແລ້ວ. ເອີ ແລ້ວ ຖືກນັອກເລີຍບໍ່? ແລ້ວ ເອົາ ເອົາ ຮຽກໃຫ້ເພິ່ນ ຍາວອີກແລ້ວ. ເຮືອນເກົ້າເສົາ ຍັງຊິເຮັດອອກອີກຢູ່ສາມເສົາ ເປັນ 12 ເສົາ. ອັນນີ້ກໍຊ່າງປະສົມປູນ ຊ່າງປະສົມ. ເຂົາເອີ້ນ ເຂົາບໍ່ເອີ້ນຊ່າງເດ້ພວກ ກຳມະກອນ. ເອີ ພວກຢູ່ເທິງພີ້ເປັນຊ່າງເນາະ. ເອີ ພວກຢູ່ເທິງເປັນຊ່າງ ພວກຢູ່ເທິງເປັນກຳມະກອນ. ຊິໃຫຍ່ປານໃດກໍບໍ່ໄດ້ເປັນຊ່າງ. ບໍ່ແລ້ວ ສົມປູນບໍ່ໄດ້ເປັນຊ່າງເລີຍ. ອັນຫິ້ວມານີ້ເດ້ ເປັນກຳມະກອນຄືກັນ. ໂອ້ ກຳມະກອນ ເປັນຊ່າງບໍ່ໄດ້. ກຳມະກອນຫົດ ຫົດບ່ອນຊິຖອກ ບ່ອນຊິເທ. ເຮັດບາບ ປານນີ້ກໍຍັງໃຫ້ເປັນຕຳແໜ່ງກຳມະກອນ. ທາງນັ້ນກໍແມ່ຄົວເຮົາແຕ່ງຢູ່ຄົວກິນຢູ່ ກ້ອງຮົ່ມຄົນພໍ່ເຂົາ. ໂອ້ ແລ້ວເດີ. ນຳໃຊ້ເຄື່ອງທັນສະໄໝ. ໂອ້ ມາຈາກ ສປ ຈີນ. ເອົາ ມາເບິ່ງເພິ່ນເທຊະກ່ອນພີ່ນ້ອງ. ຖືວ່ານາຍຊ່າງນີ້ເປັນຜູ້ເທແມ່ນບໍ່? ເອີ ຊ່າງເດ້ນີ້ ເທນີ້. ເອີ ແລ້ວກຳມະກອນຫິ້ວມາໃຫ້. ບໍ່ແມ່ນນາຍຊ່າງເດ້. ສອງສ້າງ. ຫິ້ວມາຫັ້ນກຳມະກອນ. ອັນນາຍຊ່າງແລ້ວບໍ່ໄດ້ເຮັດຫຍັງ. ຜູ້ຖ່າຍຮູບພີ້ເປັນນາຍຊ່າງ. ຖ່າຍຮູບນາຍຊ່າງ. ພາມາເບິ່ງບັນຍາກາດການກໍ່ສ້າງເຮືອນຂອງອາຈານສີລອງ ຢູ່ພີ້ລະຄຸ້ມທວດນ້ອຍຄືເກົ່າ ພີ່ນ້ອງເອີຍ. ວ່າຢາກໃຫ້ທັນຂຶ້ນນັ້ນນະ ປີໃໝ່ທັນຫຼືບໍ່? ລໍຕິດຕາມກັນຕໍ່ໄປ ຕອນຕໍ່ໄປເນາະ ພີ່ນ້ອງເນາະ. ເອົາ ຂອບອົກຂອບໃຈເດີ ພີ່ນ້ອງເດີ ທີ່ເຂົ້າເບິ່ງເຂົ້າຊົມນຳເດີ. ພຸ້ນ ເຈົ້າພາບເພິ່ນກໍໄປຄວບຄຸມສະຖານີແຫຼະ ເພິ່ນເປີດເພງແລ້ວກໍຢ້ານມັນອັນນັ້ນແຫຼະ ກໍເລີຍຊິມອດແລ້ວບັດນີ້ເນາະ. ເອົາ ຂອບອົກຂອບໃຈ ບາຍບາຍ ພໍ້ກັນຄລິບໜ້າເດີ.